ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມາເຈາະເລິກກ່ຽວກັບຄະດີຢາເສບຕິດຂ້າມຊາດຄັ້ງໃຫຍ່ອີກຄັ້ງໜຶ່ງເນາະ ທີ່ວ່າໄດ້ສະແດງໃຫ້ເຫັນເຖິງຄວາມຊັບຊ້ອນ ແລະ ຄວາມໂຫດຮ້າຍຂອງຂະບວນການອາຊະຍາກຳໃນຄັ້ງນີ້ ຕາມຊາຍແດນລາວ ແລະ ຫວຽດນາມ. ເຊິ່ງວ່ານັກຄ້າຢາເສບຕິດຂ້າມຊາດເນາະ ຂົນຢາຈາກລາວເຂົ້າຫວຽດນາມພ້ອມອາວຸດຄົບມື ສຸດທ້າຍກໍໄປບໍ່ລອດ. ເຊິ່ງວ່າຕາມການລາຍງານຂ່າວຈາກເພຈຂອງຫວຽດນາມເນາະ ເພຈຂ່າວຂອງຫວຽດນາມທີ່ມີຊື່ວ່າ ດານຈິ ທີ່ວ່າເຂົາຈະໄດ້ລົງເອົາໄວ້ ກໍຄືຕຳຫຼວດແຂວງຮາຕິງຂອງຫວຽດນາມນະທ່ານຜູ້ຊົມ ໄດ້ເປີດເຜີຍການຈັບກຸມທ້າວ ເຈິນ ເວີນນາມ ອາຍຸ 29 ປີ ຜູ້ຕ້ອງຫາໃນຄະດີຂົນສົ່ງຢາເສບຕິດ ແລະ ອາວຸດສົງຄາມຢ່າງຫຼວງຫຼາຍ. ເຊິ່ງວ່າການຈັບກຸມໃນຄັ້ງນີ້ແມ່ນເກີດຂຶ້ນໃນຕອນຄ່ຳຂອງວັນທີ 17 ກໍລະກົດ 2025 ທີ່ຜ່ານມາ ຢູ່ບໍລິເວນຊາຍແດນໃນຕາແສງເຊີນກິມໂມດ ແຂວງຮາຕິງ. ຈາກການກວດກາລົດຍົນເກຍຄານິວັນເຈັດເບາະນັ່ງ ທີ່ວ່າທ້າວນາມຂັບຂີ່ມາຈາກຝັ່ງ ສປປ ລາວ, ເຈົ້າໜ້າທີ່ກໍໄດ້ກວດຍຶດຂອງກາງທີ່ໜ້າຕົກໃຈ. ໃນນັ້ນກໍຄືວ່າມີຢາເສບຕິດປະເພດຕ່າງໆ ຫຼາຍກວ່າ 45 ກິໂລກຣາມ. ນີ້ບໍ່ແມ່ນປະລິມານຂອງຜູ້ຄ້າລາຍຍ່ອຍ, ແຕ່ວ່າເປັນການຢັ້ງຢືນເຖິງເຄືອຂ່າຍຂະໜາດໃຫຍ່ທີ່ວ່າກຳລັງເຄື່ອນໄຫວຢູ່. ແລະ ນອກຈາກນັ້ນກໍຍັງມີອາວຸດສົງຄາມ ປືນໜຶ່ງກະບອກພ້ອມລູກປືນ 15 ລູກ, ທີ່ສຳຄັນກໍຄືໄດ້ຂຶ້ນລຳກ້ອງພ້ອມຍິງແລ້ວ. ແບບນີ້ມັນກໍສະແດງໃຫ້ເຫັນວ່າຜູ້ຕ້ອງຫາມີຄວາມພ້ອມທີ່ຈະຕໍ່ສູ້ ແລະ ໃຊ້ຄວາມຮຸນແຮງເພື່ອຫຼົບຫຼີກການຈັບກຸມ, ເຊິ່ງກໍເຮັດໃຫ້ການປະຕິບັດງານຂອງເຈົ້າໜ້າທີ່ເຕັມໄປດ້ວຍຄວາມສ່ຽງສູງ. ເຊິ່ງການຫຼົບຫຼີກຂອງຂະບວນການນີ້ກໍຖືວ່າບໍ່ທຳມະດາທ່ານຜູ້ຊົມ, ເພາະວ່າມີປ້າຍທະບຽນປອມ ທັງປ້າຍຫວຽດນາມ ແລະ ປ້າຍລາວຈຳນວນຫຼາຍ. ນີ້ມັນກໍສະແດງໃຫ້ເຫັນວ່າຄວາມລະອຽດ ແລະ ກະຄວາມຊັບຊ້ອນໃນການວາງແຜນຂອງຂະບວນການເພື່ອປ່ຽນປ້າຍລະຫວ່າງທາງ ເພື່ອໃຫ້ການຕິດຕາມຂອງຕຳຫຼວດເປັນໄປໄດ້ຍາກ. ແຕ່ສິ່ງທີ່ໜ້າສົນໃຈ ແລະ ເປັນປະເດັນຫຼັກໃນຄະດີນີ້ ແມ່ນເລື່ອງຂອງຍານພາຫະນະທີ່ໃຊ້ກໍ່ເຫດ. ເຊິ່ງວ່າເສັ້ນທາງການຄ້າແນ່ນອນເນາະ, ຫຼາຍຄົນອາດຈະສົງໄສສາມຫຼ່ຽມທອງຄຳ, ເພາະວ່າຄະດີນີ້ຢືນຢັນວ່າເສັ້ນທາງຈາກລາວເຂົ້າສູ່ຫວຽດນາມ ຍັງຄົງເປັນຊ່ອງທາງສຳຄັນສຳລັບການຂົນສົ່ງຢາເສບຕິດຂ້າມຊາດ ເພື່ອສົ່ງຕໍ່ໄປຍັງປະເທດທີສາມ ຫຼື ຕະຫຼາດໃນຫວຽດນາມນັ້ນເອງ. ເຊິ່ງວ່າການຈັບກຸມ 45 ກິໂລກຣາມນີ້ ມັນສະທ້ອນໃຫ້ເຫັນເຖິງປະລິມານການຄ້າທີ່ຍັງສູງ ທີ່ວ່າລອດຜ່ານເຂດແດນມາໄດ້. ແລະ ຕໍ່ມາກໍຄືວ່າເປັນປະເດັນຂອງເຈົ້າຂອງລົດເນາະ, ປະເດັນເຈົ້າຂອງລົດ. ຜູ້ຕ້ອງຫາໃຫ້ການວ່າໄດ້ຂົນສົ່ງຢາເສບຕິດຈາກລາວເຂົ້າຫວຽດນາມເພື່ອແລກເອົາຄ່າຈ້າງ, ແຕ່ວ່າປັດຈຸບັນຕຳຫຼວດຍັງບໍ່ຮູ້ວ່າໃຜຄືເຈົ້າຂອງລົດເກຍຄານິວັນປ້າຍທະບຽນ 63A-188.47 ແລະ ນີ້ກໍແມ່ນຈຸດທີ່ສຳຄັນທີ່ສຸດໃນການສືບສວນ. ເຊິ່ງວ່າຈຸດທີ່ສຳຄັນທີ່ສຸດນີ້ ຂ້າພະເຈົ້າຈະມາເວົ້າເຖິງເລື່ອງຂອງລົດທ່ານຜູ້ຊົມເນາະ, ລົດທີ່ວ່າໃຊ້ໃນການກໍ່ເຫດນັ້ນ. ຂ້າພະເຈົ້າຄິດວ່າມັນກໍເປັນເບາະແສທີ່ສຳຄັນ ແລະ ກໍຄິດວ່າມັນກໍຄົງໜີບໍ່ພົ້ນສອງທິດທາງນີ້ແຫຼະ. ທິດທາງທຳອິດ ຂ້າພະເຈົ້າຄິດວ່າເຈົ້າຂອງລົດອາດຈະເປັນສະມາຊິກຫຼັກໃນເຄືອຂ່າຍທີ່ເຊົ່າ ຫຼືວ່າມອບລົດໃຫ້ຜູ້ຕ້ອງຫາໃຊ້. ທິດທາງທີສອງ ອາດຈະເປັນຍ້ອນວ່າລົດນີ້ອາດຈະຖືກລັກລອບມາ ໄດ້ມາແບບຜິດກົດໝາຍ ເພື່ອໃຊ້ໃນການກໍ່ອາຊະຍາກຳໂດຍສະເພາະ. ເພາະວ່າກຸ່ມນີ້ມີວິທີການປອມແປງທີ່ລະອຽດຊັບຊ້ອນ, ບໍ່ວ່າຈະເປັນການຊຸກເຊື່ອງຢາເສບຕິດ, ອາວຸດ, ລວມທັງການປ່ຽນປ້າຍທະບຽນ. ອັນນີ້ມັນກໍສະແດງໃຫ້ເຫັນວ່າເຄືອຂ່າຍອາຊະຍາກຳນີ້ໄດ້ມີການວາງແຜນມາຢ່າງຍາວນານ ແລະ ກໍເປັນລະບົບ. ເຊິ່ງວ່າປັດຈຸບັນນີ້ ອົງການສືບສວນຕຳຫຼວດແຂວງຮາຕິງກຳລັງຮຽກຮ້ອງໃຫ້ສາທາລະນະຊົນ ແລະ ກໍໜ່ວຍງານຕ່າງໆ ໃຫ້ຂໍ້ມູນເພີ່ມເຕີມກ່ຽວກັບທີ່ມາ ແລະ ເຈົ້າຂອງລົດທີ່ເປັນຜູ້ຖືກຫາຕາມກົດໝາຍຂອງລົດຄັນດັ່ງກ່າວ. ພວກເຂົາໃຫ້ເວລາ 1 ປີ ນັບຕັ້ງແຕ່ວັນທີປະກາດເຜີຍແຜ່. ຫາກບໍ່ມີຜູ້ໃດມາຕິດຕໍ່ພົວພັນ, ຕຳຫຼວດຈະດຳເນີນການຈັດການກັບຍານພາຫະນະດັ່ງກ່າວຕາມລະບຽບກົດໝາຍ. ເຊິ່ງວ່າການຈັບກຸມໃນຄັ້ງນີ້ຖືວ່າເປັນຄວາມສຳເລັດທີ່ສຳຄັນຂອງຕຳຫຼວດຫວຽດນາມເນາະ, ແຕ່ມັນກໍຍັງເປັນພຽງປາຍເຫດຂອງບັນຫານີ້. ແຕ່ສິ່ງທີ່ທ້າທາຍໃຫຍ່ກວ່ານັ້ນກໍຄື ການສືບສວນຂະຫຍາຍຜົນໄປຫາຫົວໜ້າເຄືອຂ່າຍຕົວຈິງ ແລະ ຮັດແໜ້ນມາດຕະການຮ່ວມມືກວດກາເຂດແດນລະຫວ່າງລາວ ແລະ ຫວຽດນາມໃຫ້ມີປະສິດທິພາບຫຼາຍຂຶ້ນ ເພື່ອຕັດຕີນຂະບວນການຄ້າທີ່ໂຫດຮ້າຍ ແລະ ເຕັມໄປດ້ວຍອາວຸດຄົບມື. ກໍຢ່າງທີ່ເຮົາໄດ້ກ່າວໄປເນາະ, ກຸ່ມອາຊະຍາກຳກຸ່ມນີ້ຖືວ່າມີການວາງແຜນທີ່ຊັບຊ້ອນ ແລ້ວກໍມີການວາງແຜນທີ່ລະອຽດທ່ານຜູ້ຊົມ, ທັງມີປ້າຍທະບຽນທີ່ວ່າເປັນຂອງລາວ ແລະ ຫວຽດນາມ ໃນການປ່ຽນປ້າຍທະບຽນເພື່ອທີ່ຈະເຮັດໃຫ້ຕຳຫຼວດນີ້ນະຕາມໄດ້ຍາກເນາະ. ອັນນີ້ຖືວ່າເປັນການວາງແຜນທີ່ຮອບຄອບ, ເຊິ່ງວ່າກໍບໍ່ຫຼຸດລອດສາຍຕາເຈົ້າໜ້າທີ່ຂອງຫວຽດນາມໄປໄດ້ເນາະ, ອັນນີ້ກໍຕ້ອງຊົມເຊີຍ. ແລະ ທຸກມື້ນີ້ເຮົາກໍຕ້ອງຍອມຮັບເລີຍວ່າ ການປະຕິບັດງານຂອງເຈົ້າໜ້າທີ່ຕຳຫຼວດທຸກຝ່າຍກໍຖືວ່າມີຄວາມສ່ຽງ ເພາະວ່າໂຈນທຸກມື້ນີ້ເນາະ ກໍຄືວ່າມີອາວຸດຄົບມື ວ່າຈະເປັນເຄືອຂ່າຍອາຊະຍາກຳຂ້າມຊາດ ແມ້ກະທັ່ງໂຈນທີ່ປຸ້ນຮ້ານທອງ ຫຼືວ່າປຸ້ນບ້ານປະຊາຊົນຕ່າງໆ ຢ່າງເຊັ່ນຢູ່ໃນລາວນີ້ນະເນາະ ກໍຖືວ່າມີອາວຸດຄົບມື ວ່າຈະເປັນປືນ AK ປືນສັ້ນຕ່າງໆ ມີຄົບທ່ານຜູ້ຊົມ ເຮັດໃຫ້ມີຄວາມສ່ຽງໃນການປະຕິບັດງານຂອງເຈົ້າໜ້າທີ່ຕຳຫຼວດ ແມ້ກະທັ່ງປະຊາຊົນກໍຍັງມີຄວາມສ່ຽງເນາະ ບໍ່ຮູ້ວ່າເຂົາຈະຍິງໄປເມື່ອໃດ. ຢ່າງເຊັ່ນໃນກໍລະນີນີ້ນີ້ແຫຼະເນາະທ່ານຜູ້ຊົມ ທີ່ວ່າເຈົ້າໜ້າທີ່ຫວຽດນາມສາມາດຍຶດຂອງກາງໄດ້ເປັນຢາເສບຕິດ ແລະກະເປັນອາວຸດສົງຄາມນີ້ນະ ທີ່ວ່າໃສ່ລູກປືນຂຶ້ນລຳໄວ້ແລ້ວ ພ້ອມຍິງໄດ້ທຸກເມື່ອເນາະ ຖ້າຫາກວ່າມີການຂັດຂືນ ຫຼືວ່າມີໂອກາດນີ້ ເຂົາກໍຕ້ອງຍິງແນ່ນອນທ່ານຜູ້ຊົມ. ອັນນີ້ກໍຕ້ອງລະມັດລະວັງເອົາ. ແຕ່ແນວໃດກໍຕາມເນາະ ກໍຂໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທຸກຝ່າຍ ຈົ່ງມີຄວາມລະມັດລະວັງໂຕໃນການປະຕິບັດໜ້າທີ່. ແລະທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼືສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະກະສາມາດທີ່ຈະກຳຈັດ ແລະກະຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບເນາະ ສານຕັບ ແລະກະໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ໂຕນີ້ 2 in 1 ກະຄືປົກປ້ອງຕັບຈາກລິດແອລກໍຮໍ ແລະກະໂຕທີສອງກະຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະທີ່ສຳຄັນກວ່ານັ້ນກະຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.